ປົ່ນຂອງ ກາບສະບາຍດີເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູບ. ສຳລັບວັນນີ້ຂ້ອຍກະບໍ່ໄດ້ອອກໄປໃສ ເພາະວ່າວັນນີ້ແດດອອກນີ້ ເຮົາຈະເອົາເຂົ້າມາຕາກໄວ້ ແລ້ວກະຊັກເຄື່ອງ. ໂອເຄ ມີແຕ່ທຸກຄົນສາມາດຕິດຕາມການເຄື່ອນໄຫວຂອງເຮົາໃນວັນນີ້. ເຮົາຈະໄປເອົາເຂົ້າແຕ່ເລົ້າເຂົ້າ. ເຂົ້ານີ້ແມ່ຍັດໃສ່ກະສອບລຽບຮ້ອຍ ແລ້ວກະເຮົາຈະໄປແບກເອົາເລີຍ. ນີ້ແຫຼະເຂົ້າທີ່ເຮົາຈະເອົາມາຕາກ, ມີແຕ່ເຮົາຊິແບກເມືອເລີຍ. ລູກກະແຈນີ້ແມ່ນເຮົາຈະເອົາເມືອບ້ານ. ບ່ອນເຮົາຈະຕາກເຂົ້ານີ້ ໃຫ້ພໍ່ກັບແມ່ນີ້ປູຜ້າບັດໄວ້ລຽບຮ້ອຍ, ມີແຕ່ເຮົາຈະເອົາສອບເຂົ້ານີ້ມາເທໃສ່ເລີຍ. ໂຕໃນກະພານີ້ແມ່ນເຮົາຈະຖອກຄືກັນ, ເຮົາຕາກໄວ້ບ່ອນດຽວເລີຍ. ເຮົາຕາກເຂົ້າກະສຳເລັດລຽບຮ້ອຍ, ມີແຕ່ເຮົາຈະໄປຊັກເຄື່ອງຕໍ່ອີກບາດນີ້. ເຄື່ອງທີ່ເຮົາຈະຊັກນີ້ມີຫຼາຍໂຕ, ເຮົາຊັກເບິດເລີຍ. ເພາະວ່າມື້ນີ້ເຮົາກະໄດ້ພັກແລ້ວ, ເຮົາຊັກເບິດເລີຍ. ເຄື່ອງນີ້ເຕັມຄຸເລີຍນີ້. ແລ້ວຈະເອົາເຟັບອີກ. ຊັກເຄື່ອງກໍສຳເລັດ ມີແຕ່ເຮົາຈະເມືອຕາກເລີຍ. ຖືວ່າສຳເລັດ ເຮົາຕາກເຄື່ອງ. ສຳລັບວັນພັກຂອງເຮົາແມ່ນເຮົາຈະເຮັດວຽກແນວນີ້ແຫຼະ ຊັກເຄື່ອງ ເຮັດວຽກຕາມເຮືອນ. ພໍ່ກຳລັງປ້ອນເຂົ້າໃຫ້ນ້ອງແພງ. ເອີ ຕອນນີ້ກໍເວລາ 4 ໂມງປາຍແລ້ວນີ້ ແມ່ນີ້ດັງໄຟລຽບຮ້ອຍ ມີແຕ່ເຮົາຈະມາເຮັດອາຫານຕອນແລງ. ສຳລັບອາຫານຕອນແລງນີ້ແມ່ນເຮົາຈະເຮັດປົ່ນຂຽດ. ເຮົາຈະເຮັດສອງໂຕ ສອງໂຕນີ້ເຮົາຈົ່ງໄວ້ອີກ ມີແຕ່ເຮົາຈະເອົາເລີຍສອງໂຕ. ເຮົາຊິໄປເຮັດຄວາມສະອາດກ່ອນ ແລ້ວຈຶ່ງຄ່ອຍຕົ້ມ. ເຮົາປົ່ນຂຽດນີ້ ເຮົາໃສ່ມະເຂືອຈັກໜ້ອຍ ປົ່ນນຳກັນເລີຍ. ເຮົາຊິປາດໄສ້ມັນອອກກ່ອນ. ເຮົາປາດໄສ້ອອກລຽບຮ້ອຍ ແຕ່ເຮົາຈະລ້າງ ລ້າງແລ້ວກະໃສ່ມະເຂືອ ໃສ່ໝາກເຜັດຈັກໜ້ອຍ ຈຶ່ງຕົ້ມ. ເຮົາລ້າງໝໍ້ລຽບຮ້ອຍ ມີແຕ່ເຮົາຈະໃສ່ເລີຍນີ້ ໝາກເຜັດ ເອົາຂຽດ ມະເຂືອ ເຮົາຈະຕົ້ມເລີຍ. ມີແຕ່ເຮົາຊິຄ້າງໄວ້ເລີຍ. ເຮົາຄ້າງໄວ້ລຽບຮ້ອຍ ແຕ່ເຮົາຖ້າໃຫ້ມັນຟົດກ່ອນ ແລ້ວຈຶ່ງຄ່ອຍປົງມາຕຳໃສ່ ຫຼືວ່າປົ່ນ. ໂອ້ ນ້ຳນີ້ຟົດລຽບຮ້ອຍ ຟົດໄວອີກ ເພາະວ່າໄຟນີ້ມັນລຸກແຮງ ແຕ່ວ່າຍັງບໍ່ທັນສຸກ ມີແຕ່ເຮົາຊິອັດໄວ້. ຕອນນີ້ກໍສຸກລຽບຮ້ອຍ ມີແຕ່ເຮົາຈະປົງເລີຍ. ສຸກລຽບຮ້ອຍ ມີແຕ່ເຮົາຈະຕຳໝາກເຜັດກ່ອນ. ຖ້າວ່າເຮົາຕຳພ້ອມກັນນີ້ ຢ້ານໝາກເຜັດມັນບໍ່ໝຸ່ນ. ເຮົາຈະຕັກເອົາໝາກເຜັດນີ້ກ່ອນ ຕັກເອົາມາຕຳ. ຕອນນີ້ເຮົາຕຳໝາກເຜັດກະແຫຼກແລ້ວ ມີແຕ່ເຮົາຈະເອົາມະເຂືອອີກມາໃສ່. ອນນີ້ມະເຂືອກະແຫຼກແລ້ວ ມີແຕ່ເຮົາຈະເອົາກະດູກຂຽດຫັ້ນອອກ ແລ້ວມາປົ່ນໃສ່ເລີຍ. ເຮົາຈະເອົາກະດູກມັນອອກ ເພາະວ່າເວລາເຮົາກິນນີ້ມັນຍາກ ຖ້າວ່າກະດູກຍັງເຮົາຈົ່ງໄວ້. ຕອນນີ້ເຮົາເອົາກະດູກອອກລຽບຮ້ອຍ ແຕ່ເຮົາຈະປົ່ນເລີຍ. ຕອນນີ້ນີ້ເຮົາຕຳລຽບຮ້ອຍ ເຮົາເຕີມນ້ຳໃສ່ລຽບຮ້ອຍ ແຕ່ເຮົາຈະເອົາເກືອແປ້ງນົວມາປຸງອີກ. ອັນນີ້ຈະແມ່ນເກືອ ຄົນເລີຍ. ສຸດທ້າຍນີ້ເຮົາຈະໃສ່ຫອມບົ່ວອີກ ເຮົາຊອຍ ເຮົາຈະຊອຍຜັກບົ່ວ. ຖືວ່າສຳເລັດ ມີແຕ່ເຮົາຈະຕັກໃສ່ຖ້ວຍເລີຍ. ປົ່ນຂອງເຮົາກະສຳເລັດລຽບຮ້ອຍນີ້ ເຕັມຖ້ວຍເລີຍ. ເຮົາຈະຕຳໝາກເຜັດກັບກະທຽມອີກ ເພາະວ່າເຮົາຊິເຮັດຂົ້ວອີກ ຊິເຮັດສອງເມນູເລີຍ. ເຮົາຊິຕຳນີ້ ເຮົາໃສ່ເກືອ ເພື່ອໃຫ້ມັນແຫຼກໄວເວລາເຮົາຕຳ. ຕອນແລງວັນນີ້ນີ້ເຮົາຊິເຮັດສອງເມນູ. ເຮົາຕຳກະແຫຼກແລ້ວ ມີແຕ່ເຮົາຈະຊອຍຊີ້ນແຫ້ງອີກ ແລ້ວກະໃຈກ້ວຍປ່າ ເຮົາຊິຂົ້ວເອົາ. ເຮົາຊອຍຊີ້ນແຫ້ງ. ເຮົາຈະເທນ້ຳມັນໃສ່. ນ້ຳມັນຂອງເຮົາກະເລີ່ມຟົດແລ້ວ ມີແຕ່ເຮົາຈະໃສ່ເລີຍ. ເຮົາຈະໃສ່ຊີ້ນທີ່ເຮົາຊອຍໄວ້. ເຮົາຈະໃສ່ເລີຍ ໃຈກ້ວຍ. ໂອ້ ນ້ຳມັນໜ້ອຍດຽວ. ນ້ຳນີ້ຟົດລຽບຮ້ອຍ ເຮົາເຕີມນ້ຳໜ້ອຍໜຶ່ງ ບາງຢ່າງ. ຕອນນີ້ກະໃກ້ສຸກແລ້ວ. ນີ້ ເຮົາຈະໃສ່ຜັກບົ່ວທີ່ເຮົາຊອຍໄວ້. ຕອນນີ້ກະສຸກແລ້ວ ເຮົາຈະປົງເລີຍ. ຂົ້ວຂອງເຮົາຖືວ່າສຳເລັດລຽບຮ້ອຍ ມີແຕ່ເຮົາຈະຈັດພາເຂົ້າສຳລັບມື້ແລງນີ້. ນີ້ແຫຼະສຳລັບອາຫານຕອນແລງ ສອງເມນູ ປົ່ນຂຽດນີ້ຖ້ວຍໃຫຍ່ ເຕັມຖ້ວຍເລີຍ ເພາະວ່າຕອນແລງມື້ນີ້ກະມີແຕ່ເຮົາສາມຄົນ ຂ້ອຍ ແລ້ວກະພໍ່ກັບແມ່ອີກ. ແມ່ຈະຕັກເຂົ້າໃສ່ຖ້ວຍໃຫຍ່ນີ້. ຕອນແລງນີ້ເຮົາກິນແຕ່ເຂົ້າເຈົ້າ. ນີ້ແຫຼະ ສຳລັບອາຫານຕອນແລງ ເບິດແຕ່ສ່ຳນີ້ ເຂົ້າເຈົ້າ ອັນນີ້ກະແມ່ນຂົ້ວ ປົ່ນ. ຕອນນີ້ເຮົາຈັດພາເຂົ້າກະສຳເລັດລຽບຮ້ອຍ ມີແຕ່ເຮົາຈະລົງມືກິນເຂົ້າ. ເອົາ ມາ ມາ ທຸກຄົນ ມາກິນເຂົ້າແລງນຳກັນ. ເຮົາກິນເຂົ້າມື້ນີ້ກະກິນແຕ່ສາມຄົນ. ໄອ້ຍັກກັບອາເຕ້ຍນີ້ເຂົາໄປນອນປ່າ. Đang từ tia gì? Đau của ta.